ເສດຖະກິດ ສປປ ລາວ ຍັງສືບຕໍ່ຂະຫຍາຍຕົວຢູ່ໃນລະດັບ 6.5% ໃນປີ 2019. ລັດຖະບານຍີ່ປຸ່ນຊ່ວຍເຫຼືອເຂົ້າສານ 430 ໂຕນ. ຄົນຕ່າງປະເທດທີ່ຖືວີຊາທ່ອງທ່ຽວ ລັກເຮັດວຽກ ແລະ ຄ້າຂາຍໃນແຂວງສາລະວັນ. ສະບາຍດີທ່ານຜູ້ຊົມ. ໃນວັນທີ 12 ສິງຫາ ປີ 2019 ທີ່ຜ່ານມາ ທີ່ໂຮງແຮມຄຣາວພລາຊາ, ທະນາຄານໂລກປະຈຳ ສປປ ລາວ ໄດ້ຈັດພິທີເຜີຍແຜ່ລາຍງານເສດຖະກິດໃນ ສປປ ລາວ. ທ່ານ ນິໂກລາ ພອນທຣາ ຫົວໜ້າຫ້ອງການທະນາຄານໂລກປະຈຳ ສປປ ລາວ ໃຫ້ຮູ້ວ່າ ການຂະຫຍາຍຕົວເສດຖະກິດຂອງ ສປປ ລາວ ຄາດວ່າຈະກັບມາຟື້ນຕົວໃນອັດຕາ 6.5% ໃນປີ 2019 ເພີ່ມຈາກ 6.3% ໃນປີ 2018 ໂດຍສະເພາະຂະແໜງການກໍ່ສ້າງ ຈາກການລົງທຶນຂະໜາດໃຫຍ່ ແລະ ຂະແໜງບໍລິການຍັງສືບຕໍ່ຂະຫຍາຍຕົວ. ນະໂຍບາຍຮັດກຸມທາງດ້ານການເງິນ ຄາດວ່າຈະສົ່ງຜົນໃຫ້ການຂາດດຸນງົບປະມານຫຼຸດລົງຢູ່ໃນລະດັບ 4.3% ຂອງ GDP ໃນປີ 2019 ຫຼຸດຈາກ 4.4% ໃນປີ 2018 ເນື່ອງຈາກມີການຄວບຄຸມລາຍຈ່າຍທາງດ້ານການລົງທຶນ, ລາຍຈ່າຍພາກລັດຢູ່ໃນລະດັບຄົງທີ່ປະມານ 20% ຂອງ GDP ຄາດວ່າຈະດີຂຶ້ນໃນປີ 2019. ລະດັບໜີ້ສິນສາທາລະນະ ຄາດວ່າຈະຫຼຸດລົງຈາກ 57.2% ຂອງ GDP ໃນປີ 2018 ມາເປັນ 55.5 ຂອງ GDP ໃນປີ 2021. ທ່ານ ນິໂກລາ ຍັງກ່າວຕື່ມອີກວ່າ ການເພີ່ມຄວາມເຂັ້ມແຂງໃນວຽກງານ ໄດ້ເກັບລາຍຮັບສິ່ງຈຳເປັນເພື່ອສ້າງລາຍຮັບເພີ່ມຂຶ້ນ ແລະ ຈະຫຼຸດຜ່ອນທາງດ້ານໜີ້ສິນສາທາລະນະໃນຕໍ່ໜ້າ. ດຳເນີນທຸລະກິດເພື່ອສົ່ງເສີມການພັດທະນາທາງພາກເອກະຊົນ ພ້ອມທັງຂະຫຍາຍດຳເນີນທຸລະກິດຂະໜາດນ້ອຍ ແລະ ກາງໃຫ້ດີຂຶ້ນ. ສະບາຍດີທ່ານຜູ້ຊົມ. ລັດຖະບານລາວໄດ້ແຈກຢາຍເຂົ້າສານຈຳນວນ 430 ໂຕນ, ມູນຄ່າ 3.3 ຕື້ກີບ, ໂດຍແມ່ນລັດຖະບານຍີ່ປຸ່ນເປັນຜູ້ໃຫ້ການຊ່ວຍເຫຼືອປະຊາຊົນຜູ້ທີ່ຖືກໄພນ້ຳຖ້ວມ ທີ່ບັນດາແຂວງພາກໃຕ້, ເຊັ່ນ ໄດ້ແຈກຢາຍໃຫ້ແຂວງບໍລິຄຳໄຊ 149 ໂຕນ, ໃຫ້ແຂວງຄຳມ່ວນ 100 ໂຕນ, ແຂວງສະຫວັນນະເຂດ 81 ໂຕນ, ແຂວງຈຳປາສັກ 100 ໂຕນ. ທ່ານ ນາງ ໃບຄຳ ຂັດຕິຍາ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມກັບຜູ້ທີ່ຕາງໜ້າແຕ່ລະແຂວງດັ່ງກ່າວ ໄດ້ຮ່ວມກັນຈັດພິທີຮັບເອົາທີ່ນະຄອນຫຼວງວຽງຈັນ. ທ່ານ ນາງ ຄຳໃບ ຂັດຕິຍາ ຍັງກ່າວວ່າ ໃນປີນີ້ທັງອົງການຕ່າງປະເທດ ແລະ ລັດຖະບານ ໄດ້ໃຫ້ການຊ່ວຍເຫຼືອປະຊາຊົນຜູ້ທີ່ຖືກຄອບຄົວໄພລາມໄໝ້, ດິນເຈື່ອນ, ນ້ຳຖ້ວມ, ເຮັດໃຫ້ບໍ່ມີທີ່ຢູ່ອາໄສຕ່າງໆ ເພື່ອຟື້ນຟູຊີວິດການເປັນຢູ່ໃຫ້ເປັນປົກກະຕິ. ໃນມື້ວັນທີ 14 ເດືອນ 8 ປີ 2019 ທີ່ຜ່ານມາ, ເຈົ້າໜ້າທີ່ແຂວງສາລະວັນໄດ້ກວດພົບຄົນຕ່າງປະເທດຈຳນວນໜຶ່ງຖືໜັງສືເດີນທາງ ຫຼື ວີຊາທ່ອງທ່ຽວເຂົ້າມາລາວ ເພື່ອອາໄສເຮັດວຽກ ຫຼື ທຳທຸລະກິດການຄ້າໃນລາວ, ໂດຍສະເພາະຢູ່ແຂວງສາລະວັນນີ້ເອງ. ເພາະສະນັ້ນ, ເຈົ້າໜ້າທີ່ພະແນກແຮງງານ ແລະ ສະຫວັດດີການສັງຄົມ ຮ່ວມກັບເຈົ້າໜ້າທີ່ຕຳຫຼວດ ແລະ ເຈົ້າໜ້າທີ່ດ່ານອາໄລ ໄດ້ເລັ່ງກວດສອບຄົນຕ່າງປະເທດດັ່ງກ່າວ, ຈຶ່ງພົບເຫັນໂດຍສະເພາະຄົນຫວຽດນາມ ແລະ ຄົນຈີນ ທີ່ມີວີຊາທ່ອງທ່ຽວ ສວຍໂອກາດເຮັດວຽກ ແລະ ຄ້າຂາຍ ເຊັ່ນ ວຽກກໍ່ສ້າງ, ຄ້າຂາຍ, ເປີດຮ້ານເສີມສວຍ, ຮ້ານອາຫານ ແລະ ອື່ນໆ, ຊຶ່ງຜິດກົດໝາຍຂອງ ສປປ ລາວ. ສະນັ້ນ, ທາງເຈົ້າໜ້າທີ່ລາວຈຶ່ງໃຫ້ພວກກ່ຽວໄດ້ເຮັດບົດບັນທຶກ ແລ້ວສົ່ງກັບຄືນປະເທດຂອງພວກກ່ຽວ ໂດຍຜ່ານດ່ານລະໄລແຂວງສາລະວັນ. ທ່ານ ສຳລີ ໂພທິສານ ກ່າວວ່າ ທາງດ່ານລະໄລໄດ້ກວດກາຄົນເຂົ້າອອກ ແລະ ສິນຄ້າຕ່າງໆຢ່າງເຄັ່ງຄັດ ເພື່ອຄວາມໂປ່ງໃສຖືກຕ້ອງຕາມກົດໝາຍ.